ກາຍສະບາຍດີເນາະ ພົບກັບເຮົາອີກແລ້ວ ມື້ນີ້ອາເຊຍຈະເລີນຍົນ. ມື້ນີ້ໄດ້ໄປຫຼິ້ນນຳເພິ່ນອີກແລ້ວ ມື້ນີ້ໄດ້ຫຼິ້ນນຳນ້ອງເຂີຍ ໄດ້ຫອຍເດື່ອມື້ນີ້. ນ້ອງເຂີຍໄປຈອບອ້ອຍມາແຫຼະ ໄປເບິ່ງເຂົາຕັດອ້ອຍ ໄດ້ຫອຍເດື່ອມາ ກໍເລີຍເພິ່ນບອກວ່າຊິເຮັດກ້ອຍຫອຍເດື່ອສູ່ກິນມື້ນີ້. ເພິ່ນໄດ້ຫອຍເດື່ອມາປະມານ 10 ປາຍໜ່ວຍນີ້ແຫຼະ 11 12 ໜ່ວຍ ເພິ່ນຊິເຮັດກ້ອຍສູ່ກິນ. ເພິ່ນກໍລວກນ້ຳ ຕົ້ມນ້ຳຮ້ອນແລ້ວກໍລວກ ລວກແລ້ວກໍມາເອົາອອກ ເອົາເຄາະອອກ. ເພິ່ນວ່າເຄາະມັນອອກກໍໄດ້ວ່າ ໂຕນີ້ຕົ້ມສຸກໂພດແລ້ວ ເຄາະມັນກໍຍາກ ເຄາະອອກຍາກ ແລ້ວເພິ່ນກໍຊິໄດ້ໃສ່ໄມ້ຈີບເອົາແຫຼະ ເຄາະ ເຫັນບໍ່ ເພິ່ນເຄາະ ເຄາະມັນບໍ່ຢາກອອກເດ້ ອອກຍາກ ຕົ້ມສຸກໂພດເພິ່ນວ່າ ຕົ້ມສຸກໂພດ ເຄາະບໍ່ຢາກອອກ. ເຄາະອອກມາກໍຫົວບັກໃຫຍ່ນີ້ໄດ໋ ຫອຍນີ້ ຫອຍເດື່ອນີ້ ໃຜເຄີຍກິນແດ່ເນາະ ຫອຍເດື່ອເນາະ. ເມ້ນມາບອກແດ່ເດີ ໃຜເຄີຍກິນ. ຫົວບັກໃຫຍ່ໜຶ່ງໄດ໋ ຂີ້ມັນກໍຫຼາຍ ຫອຍອັນນີ້ຂີ້ມັນຂົມອີ່ຫຼີໄດ໋. ຊາຊີມເບິ່ງ ຊາຊີມເບິ່ງອັນຂີ້ ອັນໄຂ່ມັນຕິດນຳຂີ້ມັນນະ ອອກມານະ ເຄາະອອກມາ ມັນຢາກຂົມ. ຫົວມັນບັກໃຫຍ່ໜຶ່ງ 10 ຫົວນີ້ກໍພໍກ້ອຍແລ້ວນະ ເວົ້າພື້ນຫອຍເດື່ອນີ້ກໍ 10 ຫົວ 10 ຫົວນີ້ກໍພໍກ້ອຍກິນແລ້ວ ສີ່ຫ້າຄົນນີ້ກິນບໍ່ໝົດ ເວົ້າງ່າຍຊະໄປ. ກິນກັບເຂົ້ານະ ກິນອີ່ມ. ຊິກໍໃສ່ໄມ້ຈີບມັນອອກບໍ່ໄດ້ເນາະ ເຄາະມັນອອກບໍ່ ມັນອອກຍາກ ກໍເລີຍໃສ່ໄມ້ຈີບ. ກໍເລີຍໄມ້ຈີບອອກມາ ມັນຮ້ອນນຳແດ່ແຫຼະ ເພິ່ນກໍເຄາະຍາກ. ຈີບເອົາຫົວຫອຍອອກມາ ຈີບເອົາໝົດທຸກອັນຫັ້ນແຫຼະ. ຈີບອອກມາແລ້ວກໍຂີ້ມັນ ພວກເຮົາກໍບໍ່ໄດ້ເອົາ ເພາະມັນຂົມແຮງ. ບາງຄົນ ບາງຄົນບາງບ່ອນເຂົາກ້ອຍ ເຂົາເອົາໃສ່ຂີ້ນຳ ບາງຄົນເຂົາມັກຂົມເນາະ ແຕ່ເຮົາກິນຂົມບໍ່ຢາກໄດ້ ເຮົາກໍເອົາຂີ້ມັນອອກ. ຂະໜາດເອົາຂີ້ມັນອອກ ມັນກໍຍັງມີຮູ້ສຶກວ່າມີຄວາມຂົມຢູ່ໜ້ອຍໜຶ່ງຢູ່ໃນຫົວຫອຍ. ຫອຍນີ້ມັນເປັນລົດ ມັນມີສະເໜ່ມັນໜ້ອຍໜຶ່ງນະ ມັນມີສະເໜ່ໃນຫົວມັນນະ ມັນຈະຂົມ ອົມຂົມໜ້ອຍໜຶ່ງ ກໍຖືວ່າແຊບໄດ໋. ຂ້ອຍບໍ່ເຄີຍກິນຈັກເທື່ອໄດ໋ ຂ້ອຍກະເບິ່ງໃນຂີ້ມັນພຸ້ນນະ ບັກໃຫຍ່ໃນຂີ້ມັນກະ ມີຂີ້ມັນມີໄຂ່ພ້ອມ ຕິດພ້ອມໄດ໋ນີ້. ມີໄຂ່ມານຳໜ້ອຍໜຶ່ງ. ຫອຍເດື່ອຍາມນີ້ເຂົາວ່າແຊບ ເພິ່ນວ່າໄດ໋ ມັນເຂົ້າກັບເຂົ້າຫຍັງເດ້ ຫົວມັນກະໃຫຍ່ ຫອຍໃຫຍ່ ເຕັມຫັ້ນນະ ວ່າງ່າຍຊະ. ແຊບໄດ໋ຍາມນີ້ນະ. ເພິ່ນກໍຊີມເບິ່ງຂີ້ມັນແຫຼະ ຊີມເບິ່ງໄຂ່ ໄຂ່ຕິດກັບຂີ້ມັນ ແຊບໆ ເພິ່ນວ່າໄດ໋. ມາໃຫ້ເຮົາຊີມໄດ໋ ເພິ່ນມາໃຫ້ເຮົາຊີມນຳໄດ໋ ເພິ່ນວ່າມັນແຊບ. ໂອ້ຍ ບໍ່ຊີມແລ້ວ ໂອ້ຍ ຂົມແທ້ໆ ຕົວະກັນກິນນະ ຂົມອີ່ຫຼີ ຂີ້ມັນ ແບບໄຂ່ມັນຕິດໃນຂີ້ມັນຫັ້ນແຫຼະ ໄຂ່ມັນຕິດຂີ້ໜ້ອຍໜຶ່ງນະ ເຮົາໄປຊີມ ໂອ້ຍ ຂົມໆ ບໍ່ໄດ້ ບໍ່ໄດ້ ເຮົາກິນບໍ່ໄດ້ບາດນີ້. ພໍແລ້ວກໍມາຊອຍບາດນີ້ ຊອຍເອົາແຕ່ຫົວມັນແຫຼະ ຊອຍໆ ເປັນຕອນ ພໍດີກ້ອຍຫັ້ນແຫຼະ ຊອຍເປັນຕອນນ້ອຍໆ ນ້ອຍໆ. ກ້ອຍກໍສະໄຕແບບດຽວກັນຫັ້ນແຫຼະ ກັບກ້ອຍກຸ້ງກ້ອຍປາແບບນັ້ນແຫຼະ ແລ້ວແຕ່ຖິ່ນໃຜຖິ່ນມັນ ທ້ອງຖິ່ນໃຜທ້ອງຖິ່ນມັນ ກ້ອຍແບບໃດ ກ້ອຍເຮົາກໍໃສ່ສົ້ມມົດກໍໄດ້ ໃສ່ສົ້ມໝາກນາວກໍໄດ້ ແລ້ວແຕ່ຜູ້ມັກ ຜູ້ມັນຫາສົ້ມງ່າຍ ເວົ້າງ່າຍຊະ. ແລ້ວແຕ່ ກໍຊອຍພໍດີ ກ້ອຍນະ ເຫັນບໍ່ ຊອຍມາກໍຫຼາຍເຕີບ. ໝາກເຜັດເຮົາກໍຈີ່ເອງ ໝາກເຜັດກະຈີ່ເອງ ຕຳເອງ ແບບໝາກເຜັດປົ່ນເຮົາກໍຕຳມາເອງເລີຍ ແບບຈີ່ເອງໃຫ້ມັນຫອມໆ. ເຂົ້າຂົ້ວກໍຂົ້ວເອງເລີຍ ເຂົ້າຂົ້ວນະ ເພິ່ນຂົ້ວແລ້ວແລ້ວ ເຂົ້າຂົ້ວນະ ແລ້ວກໍມາຕຳ ຕຳ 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 ໝາກເຜັດມັນ ໃສ່ກ້ອຍຫອຍຫັ້ນແຫຼະ. ຕຳພໍດີແຫຼກ ແລ້ວກໍເອົາມາໃສ່ຫອຍເຮົາກໍພໍດີ ກໍພໍດີໄດ້ຈານໜຶ່ງ ຫອຍກໍພໍດີ ພໍດີກິນກັບເຂົ້າອີ່ມຫັ້ນແຫຼະ ສີ່ຫ້າຄົນພໍດີ. ຕຳແລ້ວເຮົາກໍມາໃສ່ ແລ້ວກໍປຸງຕາມອັນຜູ້ມັກຜູ້ຊອບຫັ້ນແຫຼະ ມັກແບບໃດໃສ່ແບບໃດ ມັກໃສ່ປາແດກກໍໃສ່ປາແດກ ໃສ່ນ້ຳປາກໍໃສ່ນ້ຳປາ ເຮົາໃສ່ປາແດກ ອັນໃສ່ປາແດກ ເຂົ້າຂົ້ວ ໝາກເຜັດ ຜົງນົວ ພວກນັ້ນແຫຼະ. ແລ້ວກໍຂະໂລນ ຂະໂລນ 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 ຂະໂລນເຂົ້າໄປ ແລ້ວກໍບີບໝາກນາວລົງ ບາດນີ້ກໍຂະໂລນ ຂະໂລນ ແລ້ວກໍໃສ່ສົ້ມໝາກນອກໝາກນາວ ຜູ້ໃດມີມົດສົ້ມກໍຢາກໃສ່ມົດສົ້ມກໍໃສ່ ຄັນໃສ່ໝາກກອກກໍຊິແຊບຢູ່ນີ້ ຄັນເບິ່ງນີ້ ຊາຄິດວ່າກໍຊິຄືໄປໄດ້ກ້ອຍກຸ້ງກ້ອຍຫຍັງນີ້ແຫຼະ ຂ້ອຍວ່າໄດ໋ ກໍໃສ່ໝາກກອກກໍຊິແຊບຄືກັນ. ໂອ້ ຊີມໃຫ້ມັນມີລົດຊາດ ມັນແຊບຫັ້ນແຫຼະ. ເພາະຫອຍນີ້ມັນແຊບນະ ຊາກິນເບິ່ງກໍແຊບ. ເຮົາກໍຊອຍຜັກຊອຍຫຍ້າໃສ່ ຊອຍຜັກ ໃສ່ຜັກບົ່ວ ຫົວຫອມ ຜັກເສີມ ແບບດຽວກັບກ້ອຍກຸ້ງກ້ອຍປາແຫຼະ ຄືເວົ້າຫັ້ນແຫຼະ. ແຕ່ໝາກນາວເຮົາກໍໃສ່ ສົ້ມໝາກນາວ ເຮົາກໍບີບໝາກນາວໃສ່ເລີຍ ເພິ່ນເຮັດໃຫ້ກິນເລີຍນະມື້ນີ້ນະ. ເຮົາກໍບໍ່ເຄີຍກິນຈັກເທື່ອ ເພິ່ນເຮັດໃຫ້ກິນແລ້ວເນາະ ເຮົາເຮັດບໍ່ເປັນໃດ໋. ໃສ່ສົ້ມ ໃສ່ກໍໃສ່ສອງປ່ຽງເລີຍ ສົ້ມ ສົ້ມໆ ໜ້ອຍໜຶ່ງ ເຂົ້າຂົ້ວຫຼາຍໆ ຫອມໆ ເຜັດໆ ໜ້ອຍໜຶ່ງ. ເພິ່ນກໍຊີມເບິ່ງລົດຊາດມັນເປັນໃດ ຖືກປາກແລ້ວບໍ່ ເພິ່ນວ່າ. ໂອ້ ຍັງໜ້ອຍໜຶ່ງ ຍັງບໍ່ພໍ ຍັງບໍ່ພໍ ເພິ່ນວ່ານະ. ໃສ່ເຂົ້າຂົ້ວອີກຕື່ມອີກກ່ອນ ໃຫ້ມັນຫອມໆ ວ່າ. ໃສ່ເຂົ້າຂົ້ວຕື່ມເຂົ້າໄປອີກ. ກະວ່າມັນແຊບ ມັນນົວໃນປາກ ແຊບໃນປາກເຮົາຫັ້ນແຫຼະ ລົດຊາດໃຜລົດຊາດມັນ ຄືວ່າແຫຼະ. ເຫັນບໍ່? ໝາກກ້ອຍກໍຫຼາຍເຕີບໄດ໋ 10 ປາຍຫົວໄດ໋ 11 12 ຫົວໄດ໋ຫະ. ມັນນະພີເດ້ ແລ້ວເຮົາກໍຜັກໂຕນລົງໄປເລີຍ ຜັກທີ່ເຮົາຊອຍເຮົາກໍໂຕນລົງໄປເລີຍ. ໂຕນໄປ ເຮົາກະລົນ ກະລົນ ກະລົນ ມັນເຂົ້າກັນຫັ້ນແຫຼະ ກໍລຽບຮ້ອຍແລ້ວແຫຼະບາດນີ້. ກໍພ້ອມຊີມພ້ອມເສີບແລ້ວແຫຼະບາດນີ້ ລຽບຮ້ອຍ ຖືວ່າສຳເລັດແລ້ວເດ້ນີ້. ມາ ເພິ່ນກໍມາໃຫ້ເຮົາຊີມແລ້ວ ເພິ່ນກໍເອົາຊີມເບິ່ງດູວ່າ ແລ້ວແລ້ວໄດ໋ນີ້ ເປັນແນວໃດວະ. ເຮົາກໍບໍ່ເຄີຍກິນຈັກເທື່ອ ຫອຍເດື່ອ. ມາກິນລອງເບິ່ງ ເຮົາກໍຊີມລອງເບິ່ງ ຄຳໃຫຍ່ໆເລີຍ. ຕັກເຂົ້າປາກເລີຍ ເຮົາກໍບໍ່ໄດ້ວ່າລາຍລະອຽດ. ເພິ່ນຄືຊິແຊບໄດ໋ ເພິ່ນ ໂຕ ເພິ່ນກຳລັງເບິ່ງຟັງລົດຊາດ. ຄັກອີ່ຫຼີເພິ່ນວ່າ. ແຊບໆໆ ເພິ່ນວ່າໄດ໋. ມັນຈະອອກກຶດໆໆ ຫົວມັນນະ ແບບແຊບກວ່າຫອຍ ອັນນະ ຫອຍປັງ ຫອຍເຊີຣີໄດ໋ ແຊບກວ່າໄດ໋. ຄັນຜູ້ໃດເຄີຍກິນນະ ເຂົາຊິຮູ້ດອກ. ຄັນເຮົາ ເຮົາບໍ່ເຄີຍກິນເນາະ ແຕ່ເຮົາກິນມາເບິ່ງແລ້ວມັນແຊບ ເພາະມັນມີລົດຊາດຂົມ ອົມຂົມໜ້ອຍໜຶ່ງຫັ້ນນະ ແລ້ວພໍດີຄັກ ພໍດີແຊບອະ. ແຊບ ແລ້ວກໍຫົວມັນກໍແບບແໜ້ນ ແໜ້ນກວ່າຫອຍທຳມະດາປົກກະຕິຫັ້ນນະ ແບບປຶດ ກຶດໆໆ. ເອົາ ລອງອີກ ຊີມອີກຄຳໜຶ່ງ. ຍັງບໍ່ຄັກ. ຖືວ່າກິນເລີຍໄດ໋ ບໍ່ໄດ້ຊີມເລີຍນີ້. ຄລິບນີ້ກໍໝົດສ່ຳນີ້ເນາະ ຝາກໄວ້ສ່ຳນີ້ ບາຍບາຍ ຄລິບໜ້າວ່າກັນໃໝ່.